ຫຼັງຈາກທີ່ວ່າເຮົາສະໝັກປຶບ ຂັ້ນຕອນຕໍ່ໄປກໍຄືຊິເປັນການ KYC ຫຼືວ່າຢືນຢັນຕົວຕົນນັ້ນເອງ. ຫຼັງຈາກທີ່ວ່າເອີ້ນວ່າເຮົາລັອກອິນເຂົ້າໄປ ປ້ອນເມວ ປ້ອນລະຫັດປຶບ ລັອກອິນເຂົ້າໄປ ກໍຄືຊິໂຊໜ້ານີ້ຂຶ້ນມານະ. ເຊິ່ງວ່າການທີ່ວ່າເຮົາຊິ KYC ກໍຄືເຂົ້າໄປບ່ອນນີ້ ການຢືນຢັນໂປຣໄຟລ໌ນີ້ນະ ຫຼືວ່າກໍລະນີທີ່ວ່າມັນໂຊເປັນພາສາອັງກິດ ກໍສາມາດເຂົ້າປ່ຽນພາສາບ່ອນນີ້ໄດ້. ຄລິກເຂົ້າໄປບ່ອນນີ້ເລີຍ ການຢືນຢັນໂປຣໄຟລ໌. ຈາກນັ້ນກໍຄືເລືອກບ່ອນນີ້ນະ ກໍອ່ານລາຍລະອຽດ ແລ້ວກໍເລືອກບ່ອນ Yes ນີ້ເລີຍ. ຈາກນັ້ນກໍຄືກົດດຳເນີນການຕໍ່ ກົດປຶບ ຈາກນັ້ນກໍຄືຄລິກຍອມຮັບນີ້ນະ ຍອມຮັບເງື່ອນໄຂ. ຈາກນັ້ນກໍຄືກົດດຳເນີນການຕໍ່. ຫຼັງຈາກທີ່ວ່າກົດຣັນໜ້ານີ້ຂຶ້ນໄປກໍຄືເບິ່ງປະເທດວ່າມັນເປັນປະເທດລາວແລ້ວບໍ່. ກໍລະນີທີ່ວ່າມັນເປັນປະເທດລາວຈັ່ງຊີ້ ກໍບໍ່ຕ້ອງປ່ຽນມັນ. ຈາກນັ້ນກໍເບິ່ງເອກະສານທີ່ວ່າເຮົາຊິໃຊ້ KYC. ໜຶ່ງມາກໍຄືໃບຂັບຂີ່ ແຕ່ວ່າແນະນຳກໍຄືຊິໃຊ້ບັດປະຈຳໂຕນະ ຫຼືວ່າບັດປະຊາຊົນນັ້ນເອງ. ເຊິ່ງວ່າພອນກໍຊິໃຊ້ຕົວນີ້ ຄລິກເຂົ້າໄປ. ຈາກນັ້ນກໍຄືກົດດຳເນີນການຕໍ່. ເອີ້ນວ່າຂໍ້ມູນພວກນີ້ນີ້ນະ ເອີ້ນວ່າເລືອກຢ່າງໃດຢ່າງໜຶ່ງ ແລ້ວກໍກົດດຳເນີນການຕໍ່. ຈາກນັ້ນກົດອີກຄັ້ງນະ ດຳເນີນການຕໍ່ອີກຄັ້ງ. ຈາກນັ້ນກໍຄືກໍລະນີທີ່ວ່າເຮົາຊິໃຊ້ກ້ອງຖ່າຍຊີ້ນະ ເຮົາກໍກົດດຳເນີນການຕໍ່ໄດ້ເລີຍ. ແຕ່ວ່າກໍລະນີທີ່ວ່າເຮົາຖ່າຍໄວ້ແລ້ວ ເຮົາກໍສາມາດກົດອັບໂຫຼດເອກະສານ ກົດປຶບ ກໍເລືອກບ່ອນນີ້. ມັນກໍບອກວ່າເລືອກຈາກອຸປະກອນຂອງຄຸນ. ຈາກນັ້ນກໍຄລິກເຂົ້າໄປ ເລືອກຮູບຂອງເຮົາ ປຶບ ຈາກນັ້ນກໍຄືກົດດຳເນີນການຕໍ່ນະ. ມັນແຈ້ງວ່າອັບໂຫຼດແລ້ວ ແລ້ວກໍກົດດຳເນີນການຕໍ່ໄດ້ເລີຍ. ກໍຖືວ່າຮອດຂັ້ນຕອນນີ້ກໍເອີ້ນວ່າສຳເລັດຂັ້ນຕອນການ KYC. ແຕ່ວ່າເບື້ອງຜ່ານບໍ່ຜ່ານກໍຄືມີແຕ່ລໍຖ້າ. ກໍລະນີທີ່ວ່າມັນຜ່ານ ມັນກໍຊິແຈ້ງວ່າຜ່ານນະ. ລໍຖ້າ. ເວລາທີ່ວ່າມັນຜ່ານນີ້ນະ ທຸກຄົນກໍສາມາດເຂົ້າໄປເຊັກ ຫຼືວ່າມັນສົ່ງຂໍ້ຄວາມມາ ເຮົາກໍອ່ານເບິ່ງ ຫຼືເຂົ້າໄປເຊັກບ່ອນນີ້ກໍໄດ້ ການຢືນຢັນໂປຣໄຟລ໌. ຄລິກເຂົ້າໄປປຶບ ຈັ່ງຊີ້ນີ້ນະ ກໍລະນີທີ່ວ່າມັນຜ່ານ ກໍຄືມັນຊິແຈ້ງວ່າຜ່ານນະ. ແຕ່ວ່າຂັ້ນຕອນ ນະຕອນນີ້ນີ້ນະ ເອີ້ນວ່າມັນກຳລັງກວດສອບຢູ່.